ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດກັນ. ຄລິບນີ້ກໍພົບກັບຊ່ອງ BN ຊາວລາວ 2 ຫຼືວ່າຊ່ອງສຳຮອງຂອງບ່າວບຸນນຳເນາະ. ພາບບັນຍາກາດນີ້ກໍຖືວ່າເປັນພາບບັນຍາກາດທີ່ໃຊ້ຊີວິດຢູ່ໃນປ່າກັບຄົນປ່າ ຫຼືວ່າພີ່ນ້ອງເຜົ່າຕ້ອງເຫຼືອງເຮົາ ພີ່ນ້ອງເອີຍ. ນີ້ ຕອນນີ້ກໍແມ່ນກະກຽມເລື່ອງເຂົ້າ ກຽມການເດີນທາງໄປສູ່ໝູ່ບ້ານທີສອງເນາະ. ຖືວ່າເຮົາໃຊ້ເວລາເດີນທາງມາສອງມື້ລະພີ່ນ້ອງເອີຍ. ມື້ນີ້ເປັນມື້ທີສອງເນາະ. ອັນນີ້ເປັນເຂົ້າກຽມທີ່ຈະກິນມື້ສວຍແມ່ນບໍ່ນ້ອງ? ເຂົ້າກຽມກິນມື້ສວຍນີ້ຕິ? ເອີ ກິນມື້ສວຍນະອ້າຍ. ກິນມື້ສວຍ. ຫັນໄວ້ເນາະ. ນີ້ ເຈົ້າກໍຊ່າງເຮັດໄດ້. ນີ້ ກຽມໄວ້ມື້ສວຍ. ເປັນຄັນເປັນຄັນໄວ້ເລີຍ. ສ່ວນວິທີລາມວິທີໜຶ້ງຫັ້ນ ໄດ້ເບິ່ງທາງຊ່ອງ BN ຊາວລາວເນາະ ພີ່ນ້ອງເນາະ ຊ່ອງຫຼັກເດີ. ອັນນີ້ເປັນຊ່ອງສຳຮອງພີ່ນ້ອງເອີຍ. ກຽມເຂົ້າກຽມນ້ຳ. ອ້າຍຄູນນີ້ສຸດຍອດເດີພີ່ນ້ອງເອີຍ. ເກັ່ງ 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 ເຂົ້າກິນສວຍ. ແລ້ວອັນຊີ້ນອັນໂຕນັ້ນເຮົາເອົາໄວ້ກິນມື້ສວຍເອົາເນາະ. ຮະ? ຊີ້ນໂຕນັ້ນເຮົາ ບໍ່ ເອົາໃສ່ນຳກັນເລີຍເນາະ ຢ່າລືມ. ນີ້ ໂຕນີ້ນະ ໄປກິນມື້ສວຍເລີຍ. ເອົາໄວ້ນະເລີຍ ໄວ້ນະເລີຍກໍໄດ້. ໃສ່ນຳກັນໄດ້ບໍ່ອ້າຍ? ໄດ້ ໄດ້ ໄດ້. ຢ່າລືມເນາະ ໃສ່ນຳກັນເລີຍເນາະ. ຢ່າລືມ. ຕອນນີ້ຂອງກິນເຮົາກໍຟົດເບາະ ເບາະ ເບາະແລ້ວພີ່ນ້ອງເອີຍ. ໂອ້ຍ ມັນເປື່ອຍໆເລີຍນ້ອງເນາະ ເປື່ອຍໆເລີຍ. ຟົດເບາະ ເບາະ ເບາະແລ້ວພີ່ນ້ອງເອີຍ. ມາ ບາດນີ້ບ່າວບຸນນຳກໍຈະໄດ້ກຽມຄອກກຽມເຄື່ອງແລ້ວເດ້ພີ່ນ້ອງ. ບາດນີ້ກຽມເຄື່ອງ ກິນເຂົ້າແລ້ວກໍແມ່ນລຸຍເລີຍເນາະ ເຮົານະເນາະ. ພີ່ນ້ອງເອີຍ ເກັບທຸກລາຍລະອຽດໃຫ້ທຸກຄົນໄດ້ເບິ່ງ ກວ່າຈະໄດ້ເຂົ້າມາຮອດນີ້. ມື້ວານນີ້ເກືອບບໍ່ລອດພີ່ນ້ອງເອີຍ. ອ້າຍ ສຸກແລ້ວ ສຸກແລ້ວນີ້. ບໍ່ໃຫ້ມັນອັນກ່ອນເດີນ້ອງ. ບໍ່ໃຫ້ມັນອັນນັ້ນດີໆກ່ອນເດີ ໃຫ້ມັນເປື່ອຍດີໆ. ມັນຄືວ່ານ້ຳມັນຍັງຫຼາຍຢູ່ນະເນາະ. ບົວະ ບົວະ ບົວະຢູ່ເດ້ພີ່ນ້ອງເອີຍ. ກຽມເຄື່ອງ. ສຳເລັດ ແມ່ນເຄື່ອງ ກໍຊິໄດ້ອັນນັ້ນກ່ອນພີ່ນ້ອງ ເອົາຄລິບໄວ້ ເປີດຄລິບອັນຊ່ອງໃຫຍ່ ກຽມເດີນທາງ ຈະເຫັນເບື້ອງໜ້າເບື້ອງຫຼັງເລີຍພີ່ນ້ອງ ມື້ນີ້ເນາະ. ຂໍອະນຸຍາດບັດກຳເດີພີ່ນ້ອງເດີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງ BN ຊາວລາວເນາະ ກໍຖືວ່າເປັນຊ່ອງຫຼັກຂອງບ່າວບຸນນຳພີ່ນ້ອງເອີຍ. ສ່ວນຊ່ອງສຳຮອງນັ້ນກໍກຳລັງຖ່າຍທຳວິຖີຊີວິດໃນການກຽມກິນເຂົ້າກິນນ້ຳໃນການເດີນທາງເນາະ. ມື້ນີ້ເປັນມື້ທີສອງພີ່ນ້ອງເອີຍ ທີ່ພວກເຮົາໄດ້ເດີນທາງມາເນາະ ກໍຖືວ່າມື້ຄືນນີ້ກໍມາພັກຢູ່ທີ່ນີ້ພີ່ນ້ອງ. ຫຼັງຈາກ EP ທີ່ແລ້ວນີ້ ອ້າຍຄູນເພິ່ນກໍກຳລັງເຮັດບ່ອນທີ່ໃສ່ອາຫານພີ່ນ້ອງເອີຍ ນີ້ເນາະ. ນີ້ຄືພີ່ນ້ອງເຜົ່າຕ້ອງເຫຼືອງ ຫຼືວ່າຄົນປ່າທີ່ແທ້ຈິງພີ່ນ້ອງເອີຍເນາະ ທີ່ຍັງມີຢູ່ຊີວິດຈິງຢູ່ໃນປະເທດລາວພີ່ນ້ອງ. ນີ້ ອັນນີ້ຄືການເອົາຕົວລອດຂອງເຂົາເຈົ້າເນາະ ນີ້ ຖ້ວຍບ່ວງ ຫຼືວ່າທີ່ໃສ່ອາຫານຂອງເຂົາເຈົ້າກໍຈະແມ່ນໃຊ້ໄມ້ໄຜ່ ໃຊ້ທຳມະຊາດພີ່ນ້ອງເອີຍເນາະ. ຕອນນີ້ອາຫານຂອງເຮົາກໍສຸກແລ້ວພີ່ນ້ອງເອີຍເນາະ ນີ້ ຟົດບົວະໆແລ້ວນະ. ຊີ້ແຫຼະ ກຽມກິນເຂົ້າກິນນ້ຳ ແລ້ວກໍກຽມເດີນທາງກັນ. ສ່ວນບ່າວບຸນນຳກໍກຽມໝົດລະເຄື່ອງເນາະ. ໂອ້ ມື້ຄືນນີ້ນອນກະຫຼັບດີເດ້ພີ່ນ້ອງເອີຍເນາະ. ຖືວ່າໄດ້ຂອບເຈົ້າຖິ່ນເຈົ້າທ່ານເພິ່ນເນາະ ເພິ່ນກະໄດ້ປົກປັກຮັກສາເດ້ພີ່ນ້ອງເອີຍ. ອັນນີ້ແຫຼະ ຢູ່ໃສ ຢູ່ໃສກະຢ່າພີ່ນ້ອງ ໄປໃສກະບໍ່ໃຫ້ປະໝາດຍາດທ່ານ ໄປໃສກະໃຫ້ໄດ້ຂອບໄດ້ລາກັນ. ໂອ້ ລ້າງກ່ອນເດີ. ໂອ້ ມັກສະອາດເດ້ພີ່ນ້ອງເອີຍ ເຂົາເຈົ້ານີ້ ນີ້ ລ້າງກ່ອນເພິ່ນວ່າ. ນະພີ່ນ້ອງເນາະ. ຈັ່ງຊັ້ນພີ່ນ້ອງເນາະ ກຽມກິນເຂົ້າກິນນ້ຳ ແລ້ວກໍເດີນທາງວ່າກັນຕອນຕໍ່ໄປ. ສ່ວນການຮ່ວມກິນເຂົ້າກິນນ້ຳນຳບ່າວຄູນນັ້ນ ກໍຢ່າລືມຝາກເຂົ້າໄປເບິ່ງທາງຊ່ອງ BN ຊາວລາວ 2 ເນາະພີ່ນ້ອງເນາະ ທີ່ກຳລັງຖ່າຍທອດນະຕອນນີ້ພີ່ນ້ອງເອີຍເນາະ. ນີ້ ສຸກແລ້ວບໍ່ນ້ອງ? ສຸກແລ້ວ. ໄປ ເອົາອອກເລີຍ. ເປື່ອຍແລ້ວ ເປື່ອຍແລ້ວເນາະ. ນີ້ ພີ່ນ້ອງເອີຍ ກຽມກິນເຂົ້າກິນນ້ຳນຳອ້າຍຄູນເຮົາພີ່ນ້ອງເອີຍເນາະ. ນີ້ ເຮັດຈັ່ງໃດ ຫາກິນຊະ ກິນບົດຫຼຸບພຸ້ນບໍ່? ກິນບົດຫຼຸບພຸ້ນບໍ່? ກິນຢູ່ນີ້ແຫຼະ ເນາະ. ໄປ ໃສ່ອ້າຍຄູນແປັບໜຶ່ງກ່ອນພີ່ນ້ອງເອີຍເນາະ. ນີ້ ມາ ນີ້ ໂອ້ ປານນີ້ເລີຍເດ້. ເຮີ້ຍ ປານນີ້ເລີຍ ບໍ່ລົມຕິ. ເບິ່ງເອົາອັນໂຕເບິ່ງ ໂຕຜ້າມີ ໂຕນີ້ ດ້ວຍນີ້ກໍໄດ້ນະເນາະ. ນີ້ ເຮີ້ຍ ແມ່ນບໍ່? ເຮີ້ຍ ປັບໝາກສິບເລີຍດຽວນີ້. ທັງສອງຊ່ອງເລີຍເນາະພີ່ນ້ອງເນາະ ແຕ່ຊ່ອງຫຼັກນີ້ມັນຈະແຈ້ງພີ່ນ້ອງເອີຍ. ຕອນນີ້ອ້າຍຄູນເພິ່ນຈະເອົາຂອງກິນຖອກໃສ່ຊາມແລ້ວພີ່ນ້ອງເອີຍ. ກຣວບ ກວບ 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 ໂອ້ໂທ້ ໂອ້ໂທ້ ຫູ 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 ໂອ້ໂທ້ເນາະ ເປັນແກ້ງຕາວພີ່ນ້ອງເອີຍ ເປັນຍອດຕາວເນາະ ນີ້ ປະສົມກັບປາ ອີກຸ້ງ ປູເນາະ ທີ່ບ່າວຄູນໄປໄຕ່ມື້ຄືນນີ້ພີ່ນ້ອງເອີຍ. ນີ້ ມາກິນເຂົ້ານຳກັນເດີພີ່ນ້ອງເນາະ. ເອົາເບິດລະຕິ? ເບິດລະ? ຍັງ ຍັງນະ. ປາດໂທ້ ເພິ່ນວ່າຊິໝົດບໍ່ນີ້ ສອງຄົນເຮົານີ້ນະ. ໝົດລະ ໂອເຄ ພີ່ນ້ອງເອີຍ ໂອ້ ທ້ອງຮ້ອງໂຈກ ໂຈກ ໂຈກເລີຍພີ່ນ້ອງເອີຍ ຢາກກິນເຂົ້າລະ. ເປື່ອຍດີແລ້ວບໍ່ນ້ອງ? ເປື່ອຍດີແລ້ວ. ຫອມພີ່ນ້ອງເອີຍ. ມາເດີ ມາເດີ FC ທຸກໆທ່ານເນາະ ທີ່ໄດ້ເຂົ້າມາຮັບຊົມຄລິບວິດີໂອນີ້ ມາກິນເຂົ້າກິນນ້ຳນຳບ່າວຄູນເດີ ນຳພີ່ນ້ອງພໍ່ຕ້ອງເຫຼືອງເຮົາ. ກ່ອນຈະເດີນທາງໄປສູ່ໝູ່ບ້ານທີ່ລຶກລັບເນາະພີ່ນ້ອງເນາະ. ຄິດຮອດບຸນຫຼອດພີ່ນ້ອງເອີຍ ຈະເອົາເຄື່ອງໄປແຈກ. ເອົາໃບຕອງບໍ່? ປືນບໍ່? ເກັບພາບລາຍລະອຽດ ເກັບພາບບັນຍາກາດທີ່ວ່າ ນີ້ ເອີຍ ໃສ່ແບບນີ້ເລີຍນະ. ສຽງນົກສຽງໜູພີ່ນ້ອງເອີຍ. ໂອ້ ໂອເຄ ໂອເຄ ກິນແລ້ວບໍ່? ມາພີ່ນ້ອງ ກິນເຂົ້ານຳກັນເນາະພີ່ນ້ອງເນາະ. ມານີ້ເນາະ ອ້າຍຊິຈັບ ມາ ເຮົາຈັບຊ່ວຍກັນ ມາ ຊ່ວຍກັນລ້າງ ລ້າງຊ່ວຍກັນ. ໂອ້ ເຮັດແບບນີ້ນະ. ເອີ ນ້ຳກໍເບິດ. ບໍ່ເບິດຕິ. ເອົາ ຍັງອ້າຍໄປເດ້ ຈັບໃຫ້ເດ້ ອ້າຍບໍ່ໄດ້ລ້າງເລີຍ. ໂອ້ ເບິດແລ້ວເດ້ ອ້າຍ. ເບິດແລ້ວຫວາ? ຊອກເບິ່ງດູ. ຍັງ ຍັງ ເອົາ ຈັບ. ເອົາເລີຍ. ເອົາລະ ມາກິນເຂົ້ານຳກັນພີ່ນ້ອງເອີຍ. ມາເດີ ມາເດີ ຊິໝົດບໍ່ນໍມື້ນີ້? ບໍ່ມີລວງ ຈັບເລີຍເນາະ. ຕ້ານລະບໍ່ເນາະອ້າຍ? ຮະ? ມີລວງເນາະ. ເອົາ ບໍ່ໄມ້ນີ້ກໍ ເອີ ບໍ່ ອັນນີ້ກໍໄດ້ນະ. ນີ້ ນ້ອງເຄີຍເອົາບໍ່? ແຕ່ເບິ່ງງາມໆນີ້. ນີ້ ສະນີ້ ນີ້ ສົດກິນນະ. ແຕ່ວ່າເຮົາກິນອັນຊີ້ນມັນໝົດກ່ອນເນາະ. ໂອ້ ຫອມດີເນາະ ເຂົ້ານີ້ເນາະ. ຫອມດີ. ອ່ະ ພີ່ນ້ອງເອີຍ ມາກິນເຂົ້ານຳກັນເນາະ. ຈະໄດ້ປົດໄມກ່ອນ ເພາະວ່າສຽງມັນໜ້າລັງກຽດເດ້ພີ່ນ້ອງເອີຍເນາະ. ອ່ະ ກິນ. ໂອ້ ບັງ ເຮົາຈະໄດ້ດອນກິນກ່ອນ ໂອ້ເນາະ. ມາເດີ ຈະດີຈະດອນ ເຂົ້າກິນນ້ຳເດີ ຮັກສາຮັກສາເດີ ເດີນທາງຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີ ຕະຫຼອດປອດໄພນະ. ສຸດຍອດພີ່ນ້ອງ. ແຊບເນາະ. ແຊບເນາະອ້າຍ. ໂອ້ ມີແຮງແທ້ເນາະນີ້ນະ. ໂອ້ ນົວດີພີ່ນ້ອງເອີຍ ເປັນລົດຊາດທີ່ ດຽວຖ້າມີ FC ມາຢາມ ບ່າວບຸນນຳຈະກຽມໄວ້ໃຫ້ພີ່ນ້ອງເອີຍ ກຽມແລ້ວມາກິນນຳກັນພີ່ນ້ອງ. ແຊບອີ່ຫຼີ ຢາກໃຫ້ທຸກຄົນມາສຳຜັດກັນ. ອ້ ມີແຮງແທ້ນັ້ນນີ້. ນົກ ນົກໜ້ອຍນະ. ກົກອັນນີ້ມັນກົກໝາກໃບນີ້. ຈັກອ້າຍ ກົກອັນນີ້ນະ. ບໍ່ ໂຕນີ້ ໂຕນີ້ນະ. ໂຕແມ່ນໝາກຍາວໆ ແກ່ນແຂງໆນະ. ບໍ່ແມ່ນຕິ? ບໍ່ແມ່ນອ້າຍ. ບໍ່ແມ່ນນະ. ຄື ມັນບໍ່ຄືນະ. ນັ້ນ. ຊິບໍ່ໝົດໂອເນາະ. ບໍ່ໝົດອ້າຍ ເປັນອີ່ມ. ໂອ້ ຄັກເນາະ. ຄັກ. ຈະໄດ້ທຸກຄົນມາກິນນຳເດ້ພີ່ນ້ອງເອີຍ ນະ ປາລວຍ ປາລວຍແມ່ນບໍ່? ມັນປາລວຍຕິ ປາຫຍັງເກາະ? ປາຫຍັງເກາະ ປາລວຍ. ລະປາລຸຍ. ປາລຸຍ. ກິນລະລຸຍ. ອ້າຍກິນບໍ່ໝົດກໍຖິ້ມເນາະ. ມັນຈະສອງຄົນນະ ເນາະ. ປານີ້ເອົາມັນໝົດເດີ ປານີ້ເສຍດາຍເດີ. ປານີ້ກິນໝົດນະອ້າຍ. ຄືນ້ອງຢູ່ປ່າຄືແບບອັນນີ້ນະ ເຮັດນະ ເນາະ. ແລ້ວກິນບໍ່ໝົດ ແລ້ວກະນ້ອງກະຖິ້ມເລີຍ ດຽວນະ. ຖ້າອ້າຍຄູນໄປປ່າໄປຫັ້ນ ຖ້າຜູ້ໃດກິນກໍໄປເຫັນ ໄປປ້ຳຕົ້ນນ້ອຍເອົາເດີ. ຕົ້ນນ້ອຍເນາະ. ໜ້າເສຍດາຍເນາະ ຫຼາຍໆຄົນມາເຫັນແລ້ວຈຶ່ງກິນ. ຢາກກິນ. ຕົ້ນນ້ອຍແລ້ວນ້ອງ ອັນແຕ່ກ່ອນນີ້ ອັນນ້ອງຊອກ ຕົ້ນນ້ອຍນະບໍ່ມີ ມີຕົ້ນເນີ. ເອົາເລີຍເນາະ. ກິນອີ່ມເລີຍ ກິນບໍ່ໝົດ ຖິ້ມເລີຍ. ອອກມານີ້. ໂອ້ ເສຍດາຍ ຫຼາຍຄົນມາກິນນຳເດ້ເນາະ. ຫຼາຍຄົນນີ້ ໂອ້ ໃຄແດ່ນະອ້າຍ. ບໍ່ຮ້ອນ ສອງຄົນຫັ້ນເນາະ. ສອງຄົນບໍ່ຮ້ອນ ຄົນດຽວກໍຄືກັນ. ເຈັບໄໝ ແກັສ ປາລຸຍເນາະ. ປາລຸຍ. ອັນນີ້ກິນມັນໝົດແລ້ວຕົວນີ້ ເຂົ້ານີ້ຊິໝົດບໍ່? ຮະ? ເຂົ້າໝົດບໍ່ນີ້? ບໍ່ໝົດອ້າຍ. ມັນມາແຕ່ຕົວນ້ອຍນີ້ເນາະ. ອັນນີ້ເປັນແມ່ນວ່າກິນຊ່ວຍເນາະ. ກິນມາຊ່ວຍລະອ້າຍ ມັນອີ່ມເດ້. ອ້າຍອີ່ມແລ້ວ ໂອ້. ອີ່ມ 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 ອີ່ມ. ຂອບໃຈອ້າຍຄູນເດີ ຈະເອົາຂອງກິນແຊບໆມາໃຫ້ອ້າຍນຳກິນ. ນ້ອງເອີຍ. ຖືວ່າກິນເຂົ້າກິນນ້ຳກໍຖືວ່າເຕັມທີ່ເລີຍພີ່ນ້ອງເອີຍ ເຫຼືອ. ນັ້ນກໍເປັນພາບບັນຍາກາດໜຶ່ງທີ່ໄດ້ມາຮ່ວມກັບພີ່ນ້ອງເຜົ່າຕົງເຫຼືອງ ຈະໄດ້ເອົາທຸກແນວໃຫ້ທຸກຄົນໄດ້ເບິ່ງເນາະພີ່ນ້ອງເອີຍ. ຜິດພາດປະການໃດຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.